ໂອ້ ໄຄວ່ານີ້ເນາະ ແມ່ນບໍ່? ໄດ້ຊື້ຢາກິນແລ້ວ. ເບິ່ງດູ ຖ່າຍດູ ຂໍອະນຸຍາດພີ່ນ້ອງເນາະ ຖ່າຍຕີນນ້ອງໃໝ່ ຄືວ່າໄຄບວມພີ່ນ້ອງ ເຫັນບໍ່? ມັນເບັງໆໄວ້ ຮຶບ ເຈັບກົ້ນນະ ເປັນໃດ? ເຈັບຫຍັງ? ເຈັບ ເຈັບ ຕີນ ແມ່ນບໍ່? ນອນບໍ່ກາງມຸ້ງແມ່ນບໍ່? ແມ່ນ. ໂອ້ ກັບແຕ່ນ້ອງໃໝ່ບໍ່ນອນທາງ ລ້າງຕີນກ່ອນ ຢ້ານມັນບໍ່ງາມ. ໂອ້ ຂຶ້ນພູແລ້ວ ຂຶ້ນໄດ້ບໍ່ໜ້ອຍ? ຫຶ ຂຶ້ນໄດ້ບໍ່? ໄດ້ຢູ່ບໍ່? ໄດ້. ກວດຢູ່ອັນຄລີນິກນະ ໄປບໍ່? ກວດຢູ່ອັນຫັ້ນເນາະ ເຂົາຊື່ນະ ເຂົາບໍ່ສັກຢາດອກ ເຂົາແຄ່ໄປເອໂກເບິ່ງຕັບໄຕໄສ້ພຸງອີ່ຫຍັງເຮົານະ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ມາຫານ້ອງໃໝ່ພີ່ນ້ອງເນາະ ແນ່ ມາເປັນແຖວແລ້ວບັດນີ້. ໂອ້ຍ ນ້ອງໃໝ່ບໍ່ເຫັນມາຮັບຕອນເດ້ ເມື່ອກີ້ໂທຫານ້ອງໃໝ່ ໃຫ້ນ້ອງໃໝ່ຂຶ້ນມາຫາ ແຕ່ວ່ານ້ອງໃໝ່ກຳລັງກິນເຂົ້າເຊົ້າຢູ່ພີ່ນ້ອງເນາະ. ບ່າວນຶກກະໄດ້ຊື້ອັນຂອງກິນຫຼາຍຢ່າງໃຫ້ນ້ອງເນາະ. ກະເປັນເງິນຂອງອ້າຍວຸດເນາະ ຝາກໃຫ້ນ້ອງຊື້ຂອງກິນໃຫ້ນ້ອງເນາະ. ຮະ? ບໍ່ ບໍ່. ເດັກນ້ອຍ ເດັກນ້ອຍຫຼາຍແຮງພີ່ນ້ອງເນາະ. ຊື້ຂະໜົມມາແຈກເດັກນ້ອຍເດີ. ເບິ່ງ ນີ້ເອົາຍົກເປົານີ້ໄປເລີຍ. ເອົາເບິດທຸກຄົນເລີຍ. ໃບໄມ້ເດ້ ໃບໄມ້ເດ້ ເດ້ງ ໃບໄມ້ ໄມ້ຍໍກະຕື. ຮະ? ຍໍເຈ ຍໍຊົງ ໄປຈີ ແມ່ຂອງໄປຈີ ຍໍໄຊຍະ. ໄປຈີ ໄປເຮັດວຽກຢູ່ໄຊຍະພີ່ນ້ອງເນາະ. FC ຫຼາຍຄົນກະ ເວລາບ່າວນຶກຍ່າງຜ່ານໜ້າເຮືອນຂອງນ້ອງໄປຈີແລ້ວ FC ວ່າຄິດຮອດວ່າຊັ້ນ ຄິດຮອດນ້ອງໄປຈີ. ເອີຍ ໄມ້ເດ້ ໄມ້ ເອີຍ ໄມ້ ຍໍເຈ ຍໍເຈ ແປວ່າຢູ່ເຮືອນພີ່ນ້ອງເນາະ. ດຽວໄປເຮືອນກ່ອນເນາະ. ເອົາ ສາວລີມານຳພີ່ນ້ອງເນາະ. ສະບາຍດີສາວລີ. ສະບາຍດີ. ບໍ່ເຫັນໜ້າສາວລີເນາະ. ສາວລີ ສະບາຍດີ ສະບາຍດີ ສະຫວັດດີພີ່ນ້ອງເນາະ. ສາວລີເປັນຕາກ້ອງ. ກະແຈລົດເອົາລະ ເອົາແລ້ວ. ໄປນ້ອຍ ເດ້ງໂຄວິດ ໄປເຮືອນໄປ ໄປຫາເອື້ອຍໃໝ່ໄປ. ເອົາລົດຈັກລົງໄປນີ້ບໍ່ໄດ້ພີ່ນ້ອງເນາະ ທາງມັນຂີ້ຕົມ ທາງມື່ນ ທາງລື່ນ ລົງໄປບໍ່ໄດ້. ມີແຕ່ບ່ອນນີ້ນີ້ລະ ມັນມີຫີນໜ້ອຍໜຶ່ງເດ້ ຢູ່ເທິງຫັ້ນ ມັນເປັນຂີ້ຕົມມື່ນເນາະ. ໂອ້ ລົດຊິງເຂົາເຈົ້າຫາກໍຂຶ້ນມື້ກີ້ນີ້ພີ່ນ້ອງເນາະ ລົດຊິງເນາະ ລົດຊິງ ລົດຊິງຂອງປ້າອັນນ້ອງໃໝ່. ລ້າງຕີນກ່ອນພີ່ນ້ອງເນາະ. ປາດ ຕີນບ່າວນຶກກະເປື້ອນໝົດພີ່ນ້ອງເນາະ. ຂໍອະນຸຍາດ ຝົນຕົກແລ້ວທາງມັນບາງບ່ອນກໍມີຂີ້ຕົມ ເປັນຂຸມເປັນຫຼຸມໄປ. ເມື່ອກີ້ໂທຫານ້ອງໃໝ່ ນ້ອງໃໝ່ຍັງຄໍແຫບຄໍອັນນັ້ນຢູ່. ຢູ່ຕໍ່ໜ້າເຮືອນເຂົາເຈົ້ານີ້ ເຂົາເຈົ້າສີດຢາພີ່ນ້ອງ ສີດຢາຂ້າຫຍ້າ. ນ້ອງໃໝ່ກຳລັງກິນເຂົ້າຢູ່ວ່າຊັ້ນເນາະ. ປ້າ ລຸງແບກຍອດຫວາຍໄປຂາຍ. ມື້ນີ້ຄືວ່າມິດຊິລີຢູ່. ເອົ້າ ເດັກນ້ອຍບໍ່ມາຊ້ຳ. ເອີ້ນມາແລ້ວບໍ່ມາຊ້ຳ ໄປຫຼິ້ນຢູ່ທາງລົດພຸ້ນ. ອັນນີ້ຄືຄອກໝູ ແມ່ປ້າ ແມ່ປ້າຊີ. ໂອ້ ເບິ່ງ ຫຍ້ານີ້ຕາຍບັກດີໆ ພີ່ນ້ອງ. ເຂົາສີດຢາຂ້າຫຍ້າ. ນ້ອງໃໝ່ເອີ ໃໝ່ເອີ ໃໝ່ເອີ. ນ້ອງໃໝ່ເອີ. ເປັນຫຍັງ? ເຈັບຫົວດີແລ້ວບໍ່? ດີແລ້ວ. ນ້ອງໃໝ່ເຈັບທ້ອງຢູ່. ລຸກໄດ້ບໍ່ນ້ອຍ? ລຸກໄດ້ບໍ່? ສະບາຍດີ ພໍ່ເດ້ແມ່ເດ້. ສະບາຍດີ. ສະບາຍດີ. ໂດຍ ນ້ອງໃໝ່ບໍ່ສະບາຍພີ່ນ້ອງເນາະ. ນ້ອຍປິດເພງກ່ອນໜ້ອຍ. ສະບາຍດີເດີ. ໄປ ນ້ອຍ ນັ່ງນີ້ເລີຍ. ຢ້ານຫຍັງນະ? ນີ້ ໄຂ່. ໂດຍ ຂອບໃຈແມ່ຍ່າ. ສະບາຍດີ ສະບາຍດີ. ໂດຍ ນີ້ຊື້ໄຂ່ຊື້ອີ່ຫຍັງມາໃຫ້ກິນນຳກັນເດີ ແມ່ຍ່າເດີ. ນີ້ ອ້າຍວຸດ ອ້າຍວຸດຊື້ໃຫ້ເດ້. ອ້າຍວຸດຝາກເງິນມາໃຫ້ຊື້ຂອງກິນໃຫ້ນ້ອງ. ຄືໜ້າເຂີຂຶ້ນເດ້ ໜ້າບວມເດ້ ເປັນຫຍັງເນາະ? ຄືວ່າໜ້ານ້ອງບວມ ເປັນຫຍັງ? ນອນຫຼາຍຕິ? ບໍ່ແມ່ນ. ເປັນຫຍັງ? ເຈັບທ້ອງ? ບໍ່ຮູ້. ຄືວ່າຕາຕູບເດ້? ຮະ? ເມື່ອກີ້ກິນເຂົ້າກັບຫຍັງໜ້ອຍ? ກິນເຂົ້າກັບໝີ່. ກັບໝີ່ເບິ່ງດູ. ໝົດແລ້ວ. ໝົດແລ້ວ? ເອົ້າ ໄປຈົ່ງໃຫ້ໜຶ່ງຊ້ຳ. ຮະ? ຍັງຢູ່ຕິ ໃຫ້ນຶກກິນເດ້. ໝົດແລ້ວ. ເບິ່ງດູ. ກິນເຝີ. ໃຫ້ນຶກກິນເດ້ ຍັງຢູ່ຕິເບິ່ງ. ນ້ຳຍັງບໍ່? ເປີດເບິ່ງດູ. ເອ ອ້າຍນຶກກິນຫຍັງຊັ້ນນະ? ຮະ? ອ້າຍນຶກກິນຫຍັງຊັ້ນນະ? ຮະ? ແລ້ວອ້າຍນຶກກິນຫຍັງ? ອ້າຍນຶກຢາກເຂົ້ານີ້. ອ່ະ ຂະໜົມ. ນ້ອງໃໝ່ເປັນໄອ ເຈັບຄໍ. ດີເຈັບຫົວແລ້ວ ເຈັບແຕ່ຄໍຊື່ໆ. ແມ່ນ. ລຸກເລັ່ງແລ່ນໄດ້ບໍ່? ຮະ? ບໍ່ໄດ້. ໂອ້ ໄດ້ເສື້ອໃໝ່ແລ້ວ. ອ້າຍນຶກຊະ ເສື້ອ ໄດ້. ເອົ້າ ແມ່ມາຕອນໃດວະ? ແມ່ໄປທ່ຽວມາ. ສະບາຍດີແມ່. ສະບາຍດີ. ໂດຍ ເສື້ອນີ້ຊື້ເທົ່າໃດນະ? 150,000. 15,000? 150,000. ເອົ້າ 150,000. ໂອ້ ແພງແທ້ 300 ບາດພຸ້ນ. ນີ້ຂະໜົມນະ ເອົາອັນນີ້ເດີ. ກິນຂະໜົມກັບເຂົ້າກໍໄດ້ເດີ. ບໍ່ຢາກກິນຫຼາຍ ເຈັບຄໍ. ມີໄຂ່ກໍຕ້ອງມີນ້ຳມັນ. ທອດໄຂ່ເປັນບໍ່ໜ້ອຍ? ນ້ອງໃໝ່ທອດໄຂ່ເປັນບໍ່? ຮະ? ໂດຍ ສອງໂຕ 150,000 ຫວາ? ບໍ່ແມ່ນ. ບໍ່ແມ່ນ. ເອົ້າ ແມ່ຄິດຕົວະແລ້ວບັດນີ້. ແມ່ບໍ່ຮູ້. ແມ່ບໍ່ຮູ້. ໂຕດຽວນີ້ນະ 150,000 ກີບ ປະມານ 200 ກວ່າບາດ ພີ່ນ້ອງເນາະ. ໝີ່ໄວໆເດີ ຖ້າເດີ. ຕົ້ມໝີ່ເປັນບໍ່? ເປັນ. ເປັນ. ນີ້ໄມ້ເຫຼືອບໍ່? ເອົາໄວ້ທາງນອກໜ້ອຍ ເອົາໄວ້ເຄິ່ງກາງນີ້. ຈັກໜ້ອຍ ເສື້ອນອກມັນດາດນະ ສຽງບໍ່ດີເດ້. ໃສ່ເຄິ່ງກາງເລີຍກໍໄດ້. ຊານກໍໄດ້. ຕົ້ມໝີ່ເປັນບໍ່? ເປັນ. ຈັກໜ້ອຍຕົ້ມໃຫ້ໜຶ່ງເປັດກິນເດີ. ໂອ້ ຊິຕີນ້ອງໄມ້ແລ້ວບັດນີ້. ຜູ້ບ່າວມົ້ງເບິ່ງບັກຫຼາຍຢູ່ນີ້ກໍເວົ້າຫຍັງນະ. ປາກະປ໋ອງແພັກໜຶ່ງ. ໂອ້ ບໍ່ມີຫຍັງກິນ ບໍ່ມີຫຍັງກິນ. ນ້ອງໄມ້ຍັງບໍ່ດີ ເປັນໄຂ້. ເຈັບບ່ອນໃດເດ? ກິນຢາແລ້ວບໍ່? ກິນແລ້ວ ກິນແລ້ວ. ຕີນຄັນ. ໂອ້ ນ້ອງໄມ້ບໍ່ສະບາຍພີ່ນ້ອງ ນ້ອງໄມ້ເຈັບທ້ອງ ເຈັບຫົວຊື່ ນັ້ນ ບໍ່ແມ່ນເຈັບຄໍ ອີຫຍັງ? ເຈັບຄໍ. ແມ່ນ ເປັນໄອ ຕານ້ອງໄມ້ຕູບນີ້. ນ້ອງໄມ້ກິນຫຼາຍແຮງຕຸ້ຍ. ໂອ້ ເປັນໄອພີ່ນ້ອງເນາະ. ເປັນໄອນີ້ຕ້ອງກິນນ້ຳມັນຫຼາຍເດ້ເນາະ ໄຂ້ກໍບໍ່ໄດ້ ກິນປາເອົາ. ມີກໍກິນໜ້ອຍເອົາ. ພໍ່ແມ່ໄດ້ກິນເຂົ້າແລ້ວ? ກິນ. ເດ້ງໂຄວິດ ຊົງລີຄືຫຍັງໄປພຸ້ນ ນ້ອງຊົງ ຄິດວ່າໄປຫຼິ້ນຢູ່ທາງລົດ ລົດຫຼາຍ ອັນຕະລາຍ. ຕອນນ້ອງໄມ້ຕອນນ້ອຍກໍໄປຫຼິ້ນຢູ່ນັ້ນແມ່ນບໍ່? ໄປຫຼິ້ນບໍ່? ບໍ່ຮູ້ ບໍ່ຮູ້ ບໍ່ຈື່ ຈຳຄວາມບໍ່ໄດ້. ເອົ້າ ເມື່ອກີ້ກໍບອກກັນເດ້ ໄປເຮືອນຊິບໍ່ມາ ພາກັນຫຼິ້ນຢູ່ພຸ້ນເດ້. ແມ່ຍ່າໄດ້ກິນເຂົ້າແລ້ວ? ໜໍ່ປາກະປ໋ອງນະ. ໄຂ່ຕົ້ມກິນ. ໂອ້ ຢູ່ນຳກັນ 10 ຄົນ. ມື້ນັ້ນອ້າຍມາ ອ້າຍກັບໄປແລ້ວ ນ້ອງໄມ້ບໍ່ກິນເຂົ້າ ກິນໜ້ອຍດຽວ ບໍ່ກິນເຂົ້າ ວ່າກິນນ້ຳແຕ່ຄືວ່າບໍ່ແຊບ ນ້ອງໄມ້ໃຫ້ບອກ. ໂອ້ ກິນເຂົ້າບໍ່ແຊບ ນອນບໍ່ຫຼັບ ຄິດຮອດອ້າຍນຶກແມ່ນບໍ່? ອ້າຍນຶກໜີປະເນີ ອ້າຍນຶກ ອ້າຍລັກໜີປະລາວ ຄິດຮອດອ້າຍລັກ ອ້າຍນຶກລາວ ກິນເຂົ້າບໍ່ແຊບ ນອນບໍ່ຫຼັບແມ່ນບໍ່? ແມ່ນ ນັ້ນ. ຝົນຕົກເດ້ມື້ນັ້ນບໍ່? ບໍ່ແມ່ນ ບໍ່ຕົກ. ນ້ອງໄມ້ວ່າເຈັບທ້ອງ ອ່ອນກິນຢາ ບໍ່ເຈັບທ້ອງແລ້ວຕິ? ດີແລ້ວ ມີແຕ່ເຈັບຄໍເນາະ. ແມ່ນ ເປັນໄອ. ກິນຢາ ກິນຢາແລ້ວບໍ່? ຢາແກ້ໄອ ກິນແລ້ວ ກິນແລ້ວ ຫຼືວ່າບໍ່ຮູ້ຢາແກ້ໄອ ແລ້ວໄປກິນຢາແກ້ເຈັບທ້ອງ ເຈັບຄໍແລ້ວກິນຢາເຈັບຫົວ ຢາແກ້ປວດ. ນ້ອງໄມ້ໄປທ່ຽວບໍ່ໄດ້ແລ້ວ ໄດ້ເດີນມື້ນັ້ນໄປມາ ໄປແລ້ວ ນ້ອງໄມ້ໄປທ່ຽວບໍ່ໄດ້ແລ້ວ ນອນເດີນຊຸມໆ ວ່າບໍ່ກິນເຂົ້າ ວ່າ ກິນເຂົ້າບໍ່ແຊບ ນອນບໍ່ຫຼັບ ຄິດຮອດອ້າຍລັກ ຄິດຮອດອ້າຍນຶກ. ອັນ ໄອ້ເຮັດອັນນີ້ ຂໍອະນຸຍາດ ບ່ອນບູຊາບໍ່? ທຸກຫຼັງເຮືອນ ທຸກຫຼັງຄາເຮືອນຕ້ອງມີພີ່ນ້ອງ. ນະ ແມ່ນ້ອງໃໝ່ ແມ່ນ້ອງໃໝ່ ອີຫຍັງນີ້ ຮູ້ບໍ່? ຮະ ມັນແມ່ນຫຍັງ? ມັນແມ່ນຫຍັງ? ເຂົາເຮັດຫຍັງ? ໃສ່ໄວ້ເຮັດຫຍັງ? ເຂົາເຮັດອັນຜີ ເຮັດຜີ. ຢູ່ແຕ່ລະເຮືອນນະເຫັນໝົດແຫຼະ. ລະສູງເນາະ ຄົນມົ້ງແມ່ນເຫັນແບບນີ້ໝົດຄືກັນ. ເວລາເຂົາຊິໄປປ່າ ຫຼືວ່າໄປບ່ອນໄກຫັ້ນ ເຂົາຈະບູຊາກ່ອນເນາະ ໃຫ້ພະເຈົ້າຄຸ້ມຄອງ ແມ່ນ ໃຫ້ສິ່ງສັກສິດຄຸ້ມຄອງປົກປ້ອງ ໃຫ້ເດີນທາງຕະຫຼອດປອດໄພ. ຈະເປັນຫິ້ງພີ່ນ້ອງ ຫິ້ງບູຊາຫັ້ນນະ. ແຕ່ອັນນີ້ຈະເປັນ ມັນບໍ່ແມ່ນຫິ້ງ ອັນນີ້ຈະເປັນແບບ ຄ້າຍໆແບບມັນເປັນກະດາດ ເປັນເຈ້ຍນະ. ນ້ອງໃໝ່ເວລາໄປໄກແລ້ວ ຂອບເດີ ໄດ້ຂອບ ໄດ້ຂອບພະເຈົ້າບໍ່? ຄັນໄປເຮັດວຽກໄກແຕ່ຂໍຫັ້ນ ຂາໄກ ນ້ອງໃໝ່ບໍ່ເຄີຍໄປ ບໍ່ເຄີຍໄປ. ໄປໄຊຍະນີ້ ບໍ່ຖ້າຂອບຕິ? ບໍ່. ມີອ້າຍວຸດຝາກມາໃຫ້ນ້ອງໃໝ່. ນີ້ແມ່ບອກນ້ອງໃໝ່ໄປນຳແມ່ໄປກັບ ມີແຕ່ອ້າຍວຸດຊ່ວຍນ້ອງໃໝ່. ເງິນໃຫ້ນ້ອງໃໝ່ 100,000 ແລ້ວກະເງິນທີ່ອ້າຍວຸດຝາກມາໃຫ້ ອ້າຍນຶກເກັບໄວ້. ຊື້ຢາ ຊື້ຢູກຊື້ຢາກິນ. ໂອ້ຍ ໃຈ ເປັນຫຍັງນະ ມືສັ່ນຢູ່. ດີໃຈໄດ້ເງິນບໍ່ ຫຼືຈັ່ງໃດ? ເງິນເອົາໃຫ້ມື້ນັ້ນເດ ຍັງຈັກແສນ? 100,000. ຫຶ? 100,000. ໂດຍ. ໄປເບິ່ງບຸນ ບຸນຊ່ວງເຮືອແມ່ນບໍ່? ຂອບໃຈອ້າຍວຸດເດີ ເຄື່ອງອ້າຍວຸດຊື້ໃຫ້ເບິດເລີຍນີ້ເດີ. ອ້າວ ເວົ້າຄືມື້ນັ້ນດູ. ຂອບໃຈອ້າຍວຸດ. ຂໍຫຍັງ? ຂໍໃຫ້ອ້າຍວຸດເຮັດຫຍັງ? ເອົາໃໝ່ ເອົາໃໝ່. ຂອບໃຈອ້າຍວຸດ. ໂດຍ. ນ້ອງໃໝ່ເວົ້າບໍ່ໄດ້. ນ້ອງໃໝ່ບໍ່ເວົ້າ. ຍົກມືງາມໆ ໃຫ້ຊິອວຍພອນແທນກໍໄດ້. ອວຍພອນໃຫ້ອ້າຍວຸດເນາະ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ. ເອົາໃຫ້ນ້ອງໃໝ່ສ່ຳນີ້ກໍໃຫ້ມັນກັບຄືນຫາອ້າຍວຸດເປັນພັນເທົ່າ ເປັນໝື່ນເທົ່າ ເປັນແສນເທົ່າເດີ. ສາທຸ. ນ້ອງໃໝ່ເວົ້າບໍ່ໄດ້ພີ່ນ້ອງເນາະ ອວຍພອນບໍ່ເປັນ. ໂດຍ ຂອບໃຈອ້າຍວຸດຫຼາຍໆເດີເນາະ. ເງິນອ້າຍວຸດຝາກມາໃຫ້ ອ້າຍນຶກ ມື້ກ່ອນກໍຝາກມາໃຫ້ 1,000 ບາດ. ໃຫ້ໄປຊື້ຂອງໃຫ້ນ້ອງ ແລ້ວກໍເອົາໃຫ້ນ້ອງແດ່ ແລ້ວກໍຍັງເຫຼືອຢູ່ເນາະ. ມື້ນີ້ກໍອ້າຍວຸດກໍຝາກມາອີກ 3,000 ໄດ້ 2 ລ້ານກີບພີ່ນ້ອງເນາະ. ອ້າຍນຶກກໍໃຫ້ນ້ອງ 100,000 ແລ້ວກໍອ້າຍວຸດໃຫ້ບ່າວນຶກນີ້ ເອົາໄປໃຫ້ອັນຮ້ານຄ້າເຂົາເຈົ້າເນາະ. ແລ້ວຖ້ານ້ອງໃໝ່ຢາກກິນຫຍັງ ກະໃຫ້ໄປເອົາ ອັນນັ້ນເອື້ອຍເວົ້າກໍໄດ້ເດີ. ເຂົ້າໃຈອ້າຍນຶກເວົ້າບໍ່? ສົງສານຢູ່ຕົ້ນນ້ອງໃໝ່ຫັ້ນນະ ຢ້ານບໍ່ມີຫຍັງກິນເນາະ ຢ້ານບໍ່ມີເວລາບໍ່ສະບາຍນີ້ນະ ບໍ່ມີເງິນຊື້ຢູກຊື້ຢາ ກໍໄປເອົານຳເອື້ອຍເບົາເດີ. ແຕ່ວ່າອ້າຍນຶກຍັງບໍ່ໄດ້ເອົາໄປໃຫ້ເອື້ອຍເບົາເທື່ອ. ຈັກໜ້ອຍນີ້ອ້າຍນຶກຊິໄປຫາເອື້ອຍເບົາ ແລ້ວເອົາເງິນໃຫ້ເອື້ອຍເບົາ ເອົາໄວ້ ແລ້ວນ້ອງຢາກກິນຫຍັງເນາະ ໄປເອົາຂອງກິນ ຫຼືວ່າຂະໜົມອີ່ຫຍັງ ແລ້ວໃຫ້ເອື້ອຍເບົາຈົດໄວ້ວ່າເງິນຍັງເຫຼືອສ່ຳນັ້ນສ່ຳນີ້ຊີ້ນະ. ເງິນຍັງເຫຼືອຢູ່ລ້ານປາຍ ຍັງເຫຼືອນີ້ ແລ້ວກໍເອົາໃຫ້ນ້ອງແດ່ 100,000 ມື້ນີ້ກໍຍັງເຫຼືອຢູ່ 1 ລ້ານກວ່ານີ້ລະ. ມື້ນັ້ນແລ້ວອ້າຍນຶກຈຶ່ງໄປໃຫ້ທາງຮ້ານຄ້າເຂົາເຈົ້າເນາະ ກໍຄືຮ້ານຂາຍເຄື່ອງຍ່ອຍເນາະ ຢູ່ໃນໝູ່ບ້ານ ບ້ານຫ້ວຍສະແງມ ບ້ານຂອງນ້ອງໃໝ່ນີ້ລະ. ນ້ອງໃໝ່ຢາກກິນຫຍັງກໍໄປເອົາເດີ. ແລ້ວກໍນ້ອງໃໝ່ກໍຈື່ໄວ້ເດີ ເອົາຫຍັງ ແລ້ວກໍບອກເອື້ອຍເບົາຫັ້ນ ໃຫ້ເບົາຈົດໄວ້. ເງິນໝົດໄປສ່ຳໃດແລ້ວ ຍັງເຫຼືອເທົ່າໃດຫັ້ນນະ ນະ. ອ້າຍນຶກຊື້ອັນເປັນຂອງ ແລ້ວກໍເອົາໃຫ້ນ້ອງນີ້ເບິ່ງກ່ອນ ຍັງເຫຼືອເທົ່າໃດ. ມາ ອ້າຍຊິໄປຫາ ໄປເອົາໄວ້ໃຫ້ເຂົາເຈົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ຍັງລ້ານຫ້າ 1,500,000 ກີບ. 1,500,000 ກີບນີ້ ບ່າວນຶກຈະໄປໃຫ້ທາງຮ້ານຄ້າເຂົາເຈົ້າເນາະ. ຖ້ານ້ອງໃໝ່ຢາກກິນຂະໜົມ ບໍ່ມີຂອງກິນເນາະ ແລ້ວກໍໄປເອົາ ແຕ່ບໍ່ໃຫ້ກາຍ 100,000 ກີບຕໍ່ມື້ ມື້ລະ 100,000 ກີບ. ເອົາ ອ້າຍວຸດກໍວ່າແນວນີ້ແຫຼະ ໃຫ້ວັນລະ 200 200 ກໍ 130,000 ດຽວ ແມ່ນ 120,000 ເນາະ 200 ກໍ 120,000 ຫຼື 130,000 ນີ້ແຫຼະພີ່ນ້ອງເນາະ. ນັ້ນເດີ 1,500,000 ນີ້ ອ້າຍຊິຝາກໄວ້ໃຫ້ເອື້ອຍເບົາ ຖ້ານ້ອງໃໝ່ຢາກກິນຫຍັງເນາະ ແຕ່ລະມື້ຂອງກິນກໍເອົາເດີ ແລ້ວກໍໃຫ້ເອື້ອຍເບົາຈົດໄວ້ເນາະ ເວົ້າແລ້ວເວົ້າອີກ ເພື່ອໃຫ້ນ້ອງໃໝ່ເຂົ້າໃຈຫັ້ນນະ. ຄັນເວົ້າແຕ່ເທື່ອດຽວນ້ອງໃໝ່ບໍ່ເຂົ້າໃຈ ບ່າວນຶກຈຶ່ງເວົ້າແບບຊ້ຳໆຢູ່ພີ່ນ້ອງເນາະ. ໂອ້ຍ ຊົງລີ ມັນແທ້ ມັນກວ່າ ຂະຫຍັນກວ່າເອື້ອຍໃໝ່ຊ້ຳເນາະ. ເບິ່ງແມ ຈັບຢູ່ກວາດເຮືອນ ເຫັນບໍ່? ບໍ່ນຸ່ງໂສ້ງເລີຍ ນຸ່ງກະໂປງ. ໂອ້ ໂອ້ ອີຫຍັງຫັ້ນນະ ໄປກວາດໜ້າອັນເອື້ອຍຊົງແລ້ວບັດນີ້. ຈັ່ງໃດລຸກແລ້ວເຮົາໄປເບິ່ງດິນໄດ້ຢູ່ບໍ່? ຫຶ? ໄປບໍ່ໄດ້ຕິ. ເປັນຫຍັງໄປບໍ່ໄດ້? ເຈັບຄໍຊື່ໆ ຊິແມ່ນເຈັບຫົວ. ໃສ່ໝວກແລ້ວກໍຍ່າງໄປຈັກໜ່ອຍ. ອ້າຍນຶກເຈ້ຍໄປກໍໄດ້. ເນາະ ອ້າຍນຶກເຈ້ຍໄປກໍໄດ້. ເອົາໝໍກະເຕີ ໝໍກະເຕີ ໝໍກະເຕີ ແປວ່າຫຍັງ? ອີຫຍັງເຈັບຕີນ? ຕີນເປັນຫຍັງໜ້ອຍ? ເຈັບ ໄປບໍ່ໄດ້. ນ້ອງໃໝ່ວ່າຍ່າງບໍ່ໄດ້ ເປັນຫຍັງຫຸ? ໂອ້ ເຈັບຂາຫັ້ນແຫຼະ. ຕີນຄືບວມໜ້ອຍ? ບໍ່ ມັນບວມບໍ່ນີ້? ມັນເຂີນີ້ ມັນຕັ້ງເປັນເລີຍຈັ່ງໃດ? ຫາກໍເປັນແມ່ນບໍ່ໜ້ອຍ? ດູ ນີ້ເບິ່ງດູ ອູ້ ເບັງຢູ່ເດ້. ລອງຢຽດມັນ ຢຽດຂາມັນ ລອງຢຽດຂາມັນ ເບິ່ງ ອ້າຍນຶກບັກຈ່ອຍໆ ເບິ່ງບັກຕຸ້ຍໆ ເຫັນບໍ່? ໂອ້ ເຂີນີ້ເນາະ ແມ່ນບໍ່? ເບິ່ງດູ ຖ່າຍດູ ຂໍອະນຸຍາດພີ່ນ້ອງເນາະ ຖ່າຍຕີນນ້ອງໃໝ່ ຄືວ່າເຂີບວມພີ່ນ້ອງ ເຫັນບໍ່? ມັນເບັງໆໄວ້ ເບິ່ງຕີນອ້າຍນຶກ ປ້າ ເຖົ້າແຮງ. ບໍ່ຕ້ອງກິນ ກິນຫຍັງບໍ່ເຄີຍກິນ ເປັນ ບໍ່ຕ້ອງກິນຂອງທອດ. ບໍ່ແມ່ນ ອ້າຍກໍເຄີຍເປັນ ແຕ່ວ່າແບບ ໝໍຢູ່ນີ້ກໍມີເດ້ ເອື້ອຍອັນນັ້ນເປັນໝໍເດ້. ເຂົາສັກຢາໃຫ້ ຕ້ອງຊື້ຢາກິນນີ້ໃຫ້ເຂົາກວດເບິ່ງກ່ອນ. ໄປກວດເບິ່ງ ອັນນີ້ເປັນໄຂ້ຊັ້ນຊະ ເປັນໄຂ້ ເຈັບທັງຫົວ ເຈັບຄໍ ເປັນໄອແດ່ ເປັນຫວັດ ໄຂ້ຫວັດຫັ້ນນະ ເປັນໄຂ້ຫວັດ. ອ້າຍກໍເຄີຍເປັນຢູ່ດອກ ເປັນຮ້ອນ ໜ້າຜາກຮ້ອນບໍ່? ຮ້ອນບໍ່? ຫຶ? ຮ້ອນບໍ່? ບໍ່ຮ້ອນ ບໍ່ຮ້ອນ. ນ້ອງໃໝ່ອອກກຳລັງກາຍເດ້ ບໍ່ຕ້ອງນອນຫຼາຍ ບໍ່ຕ້ອງຢູ່ຊື່ໆເດ້ ອອກກຳລັງກາຍ ໃຫ້ເສັ້ນເລືອດ ໃຫ້ເອັນມັນຍືດຫັ້ນນະ. ໃຫ້ຢູ່ກັບທີ່ ເຮົາບໍ່ເຄື່ອນໄຫວອີ່ຫຍັງຫັ້ນນະ. ມີແຕ່ນອນ ມີແຕ່ຢູ່ຊື່ໆ ແລ້ວມັນເຈັບເດ້ນະ. ຍ່າງໄປຍ່າງມາເດ້. ຄັນຍ່າງໄດ້ນີ້ ໃຫ້ນ້ອງອອກກຳລັງກາຍຍ່າງ ເຮົາຈັ່ງໄດ້ໄປເບິ່ງດິນ ອາດຈະ ມື້ນີ້ຈະໄດ້ແທກດິນເນາະ. ມື້ນີ້ນາຍບ້ານຢູ່ເຮືອນບໍ່? ນາຍບ້ານນະ ຢູ່ເຮືອນ. ໄປຫານາຍບ້ານ. ໂອເຄເນາະ. ໂອ້ຍ ນ້ອງໃໝ່ ໄດ້ສີ່ຫ້າມື້ແລ້ວ ຕັ້ງແຕ່ມື້ນັ້ນພີ່ນ້ອງເນາະ ກໍຍັງເຈັບຢູ່. ຊຸງລີ ຊຸງລີ ຂີ້ດື້ນະ. ເອົາຂະໜົມໃຫ້ເດັກນ້ອຍ ໄມ້ ມັນ ອັນນີ້ ອັນຂະໜົມໄມ້ພາອ້າຍໄປຫານາຍບ້ານ. ນີ້ນາຍບ້ານກິນກ່ອນເດີຈ້າ ເດີ. ເອົາໜ້ອຍ. ອ້າວ ເອີຍ ໄອ້ຈຸງລີ ເອົາ ນ້ອງຊົງ ຂອບໃຈບໍ່? ເອົາ ຂອບໃຈບໍ່? ພວກເຈົ້າບໍ່? ຜູ້ນັ້ນເດ້ ຜູ້ນັ້ນເດ້ ຢູ່ພຸ້ນເດ້. ຊົງລີ ຊົງລີ ເອົານົມໄປພຸ້ນໄປ ເອົາໃຫ້ເອື້ອຍໄປ ພຸ້ນເດີ ພຸ້ນເດີ. ຮູ້ບໍ່ ຮູ້ບໍ່ ເບິ່ງດູ. ບໍ່ແມ່ນ ບໍ່ແມ່ນ. ໂອ້ ຮູ້ຢູ່ເນາະ. ແຕ່ເອົາໃຫ້ຜິດຄົນ ບໍ່ເຫັນຜູ້ນັ້ນໄປລີ້ຢູ່ພຸ້ນເດ້. ນ້ອງໃໝ່ ໃຈ ວ່າໃຫ້ຫຼິ້ນຊື່ໆເດີ ບໍ່ຕ້ອງກິນເຜືອກອະໄລເດີ ຂະໜົມເດີ ເຈັບຄໍຢູ່ເດີ. ໂດຍ. ນ້ຳເຢັນກໍບໍ່ຕ້ອງກິນເດີ ກິນແຕ່ນ້ຳອຸ່ນເດີ ນ້ຳຕົ້ມ ເຂົ້າໃຈບໍ່? ເຂົ້າໃຈ. ຢ່າ ບໍ່ຕ້ອງກິນນ້ຳເຢັນນະ ເຈັບຄໍ ຍິ່ງກິນນ້ຳເຢັນ ຍິ່ງເຈັບຄໍເດີ ເປັນໄອເປັນຫວັດເດີ ບໍ່ດີຈັກເທື່ອແຫຼະ. ດີແທ້ກະກິນນ້ຳຂີງກໍໄດ້ ໃຫ້ແມ່ເອົາຂີງມາລ້າງໃຫ້ສະອາດ ຕົ້ມກິນອຸ່ນໆເດີ. ຮູ້ຂີງບໍ່? ຂີງນີ້ມັນເຜັດບໍ່? ຂີງມັນເຜັດບໍ່? ມັນເຜັດຄືໝາກເຜັດບໍ່? ບໍ່ເຄີຍກິນ. ນັ້ນ ບໍ່ເຄີຍກິນຂີງອີກແລ້ວບັດນີ້. ຂີງ ຮູ້ບໍ່? ຂີງ ຮູ້. ຂີງເຂົາປູກຫັ້ນນະ ກະຫຼາຍ ເອົາຕົ້ມແລ້ວກະກິນອຸ່ນໆເດີ ແມ່ນ້ອງໄມ້ຕົ້ມນ້ຳຂີງເດີ. ນີ້ຂີງ ນີ້ ລ້າງໃຫ້ສະອາດແລ້ວກະຕົ້ມ ແລ້ວກະກິນຕອນອຸ່ນໆ ບໍ່ຕ້ອງກິນນ້ຳຮ້ອນເດີ ມັນລວກປາກ ເຈັບກວ່າເກົ່າເລີຍ. ນີ້ໆໆ ເອົາປອກເຂ ເຂ ພາສາມົ້ງມັນເຂ ຊິວ່າ ຫຼືອີ່ຫຍັງ? ຮະ? ເຂຍ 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 ຮະ? ເຂຍ ເຂຍຫວາ? ເຂຍ ແມ່ນ. ເອົາອີກດູ ເຂຍ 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 ນໍເຂຍ ເຮົາເດເຂຍ ກິນນ້ຳຂີງ ເຮົາເດເຂຍ ອຸ່ນໆເດີ ບໍ່ຕ້ອງກິນນ້ຳດິບ ແລ້ວກະນ້ຳເຢັນເດີ ເຂົ້າໃຈ? ບໍ່ແມ່ນເວົ້າໃສ່ຫູຊ້າຍອອກຫູຂວາເດ້. ນ້ອງໃໝ່ມັກບໍ່ຈື່ພີ່ນ້ອງເນາະ. ເວົ້ານີ້ຈຶ່ງເວົ້າແບບຊ້ຳໆ ເວົ້າແລ້ວກໍເວົ້າອີກຫັ້ນນະ ໃຫ້ນ້ອງເຂົ້າໃຈ. ດີແລ້ວກໍເຮົາກໍໄປກິນເບຍກິນເຫຼົ້າ ໄປນຳຜູ້ບ່າວເນາະ. ບໍ່ ໃຫ້ປະຊົດຊື່ໆໃດ ໄປນີ້ໄດ້ນຶກບໍ່ມາຫາເລີຍ. ແລ້ວກະ FC ກໍບໍ່ຊ່ວຍນ້ອງໃໝ່ແລ້ວໃດເນາະ. ໃນເດືອນກ່ອນໆພຸ້ນ ນ້ອງໃໝ່ກໍບໍ່ຟັງຄວາມປານໃດ ເພາະວ່າໝູ່ເພື່ອນຍັງຢູ່ໃນບ້ານນີ້ນະ ຍັງຢູ່ໃນໝູ່ບ້ານນີ້ ຍັງບໍ່ໄດ້ໄປຫາເງິນເທື່ອ. ຕອນນີ້ຄືນ້ອງກ້າ ນ້ອງປາຈີ ນ້ອງປາເຈັງກໍໄປເຂົ້າໂຮງຮຽນແລ້ວເນາະ. ປາຈີກັບນ້ອງກ້າ ນ້ອງກ້າກັບໄປເຮັດວຽກຢູ່ໃນເມືອງແລ້ວ ໄປຫາເງິນຊື້ເຂົ້າຊື້ນ້ຳກິນນີ້ລະພີ່ນ້ອງເນາະ. ນ້ອງຫຍັງນີ້ ນ້ອງອົງ ນ້ອງຊົວວື ນ້ອງຄື ນ້ອງນ້ອຍ. ບາງຄົນກໍໄປໄຮ່ ໄປສວນ ໄປນາເນາະ. ນ້ອງໃໝ່ ນ້ອງໃໝ່ລຸກເບິ່ງດູ ເປັນຈັ່ງໃດ ລຸກເບິ່ງດູ ໜ້າມືດບໍ່? ໜ້າມືດບໍ່? ເວລາລຸກແລ້ວຄືເຮົາຫຼັບຕາ ມັນເສັ້ນເລືອດ ລຸກເບິ່ງດູ ໜຶ່ງ ສອງ ສາມ ລຸກດູ. ບໍ່ ເຈັບ. ບໍ່ ລຸກເບິ່ງດູ ມັນເຈັບບ່ອນໃດ ລອງລຸກເບິ່ງດູ ເພື່ອ FC ບາງຄົນນີ້ເຂົາເປັນທ່ານໝໍນີ້ເຂົາຮູ້. ລຸກເບິ່ງດູ ແລ້ວເຈັບຫຍັງ? ລຸກເບິ່ງດູ ໃຫ້ຊົງລີຂະໜົມ ໃໝ່ບໍ່ກິນຂະໜົມເທື່ອ ເຈັບຄໍຢູ່. ລຸກເບິ່ງໜ້ອຍ ລຸກ ໜຶ່ງ ສອງ ສາມ ຮຶບ ເຈັບກົ້ນ ເປັນໃດ? ເຈັບຫຍັງ? ເຈັບ ເຈັບຕີນ. ຮະ ເປັນຈັ່ງໃດ? ໜ້າມືດບໍ່? ບໍ່ມືດ. ບໍ່ວິນຫົວບໍ່? ວິນຫົວບໍ່? ແບບວິນຫົວແບບ ຄືເຮົາເມົາເຫຼົ້າເມົາເບຍຫັ້ນນະ. ໄປຫາເອື້ອຍນັ້ນໄປ ໄປຫາໝໍກ່ອນ ເບິ່ງກ່ອນ. ໄປຫາເອື້ອຍອັນນັ້ນ ໃຫ້ເອົາລະວາງຢາໃຫ້ວ່າເປັນຫຍັງເດີ. ໄປ ເອົາໃສ່ເກີບໜ້ອຍ ໃສ່ເກີບໄປ. ເອີ ຢູ່ເຮືອນເອື້ອຍອັນນັ້ນເປັນທ່ານໝໍແມ່ນບໍ່? ໄປ ບໍ່ໄດ້ໄປກວດເທື່ອແມ່ນບໍ່? ບໍ່ໄດ້ໄປ. ເອີ ໄປ ໄປ. ແມ່ບໍ່ໄປ ອັນໝາຍໄປ. ເອີ ຈັ່ງໃດເຈັບແຮງລະບໍ່ໄດ້ເດ້ ໄປ ມື້ນີ້ໃສ່. ແມ່ຍ່າເດ້ ບໍ່ເຈັບບໍ່ໄຂ້ບໍ່? ບໍ່ເປັນຫຍັງບໍ່? ຮະ? ສະບາຍດີຢູ່ບໍ່? ເອີ ມັນທ້ອງ ເຈັບທ້ອງນະ ສອງມື້ນີ້ນະ. ທ້ອງ ກິນຢາແລ້ວ. ຫື? ໄດ້ໄປຊື້ຢາກິນ ບໍ່ມີເງິນເດ້ລູກເອີຍ. ບໍ່ມີເງິນ. ທ້ອງບໍ່ເຈັບທ້ອງເດ້ ບໍ່ໄປໃຫ້ດອກ. ໄປຊັ້ນນະ ໄປສາມມື້ນີ້. ໄປຫາໝໍໄປ. ຮະ? ໄປຫາໝໍໄປ. ໄປຫາເອື້ອຍອັນນັ້ນ ເປັນແພດແມ່ນບໍ່? ເຮົາໄປນຳລູກສາວນະ ເອີ ຫຼານສາວນະ ໄປລະກວດແມ່ເຖົ້າເດ້ ເຈັບທ້ອງ ໃຫ້ເຂົາເອົາຢາໃຫ້. ໄປຢູ່ສົມນີ້ ນຳບ້ານນີ້ນະ. ບໍ່ ແມ່ນສັນຍານະ. ບໍ່ ນີ້ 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 ເອີ ອັນນັ້ນຕ່າງຫາກ ເອີ ຂາຍເຄື່ອງຫັ້ນນະ. ເອີ ເມື່ອກີ້ເຫັນລາວໄຂປະຕູຢູ່ ໜ້າຈະຢູ່ບ້ານ ຢູ່ເຮືອນເນາະ ລາວກໍກ້ອມລູກນ້ອຍນອນຢູ່ຫັ້ນຕະຫຼອດແຫຼະເນາະ. ໄມ້ເຮັດຫຍັງນະ? ຮະ? ໄຫ້ກໍໄຫ້ແລ້ວເນຍ. ເວົ້າພາສາລາວ. ແມ່ນຫຍັງເກາະ? ໄປ ແມ່ຍ່າກໍໄປ. ເຈັບແນວໃດໜ້ອຍ? ເຈັບຕີນບໍ່ ຫຼືເຈັບຂາ? ເມື່ອຍ ພີ່ນ້ອງເນາະ ເມື່ອຍ ເມື່ອຍຂາ ເມື່ອຍແຂ້ງ ເມື່ອຍມາລອງຕ້ອງແຕ່ງແມ່ນບໍ່? ຢ້ານເປັນໄຂ້ຍຸງອີ່ຫຍັງຕ່າງໆນະພີ່ນ້ອງເນາະ. ນອນກາງມຸ້ງບໍ່ໜ້ອຍ? ກາງມຸ້ງບໍ່? ຫຶ? ນະ ນອນກາງມຸ້ງບໍ່? ນອນກາງມຸ້ງບໍ່? ບໍ່. ຮະ? ນອນບໍ່ກາງມຸ້ງອີກ? ໄດ້ນອນເສື່ອ ໄດ້ນອນທີ່ນອນງາມແລ້ວ ບໍ່ກາງມຸ້ງຊ້ຳ. ນີ້ ບໍ່ກາງມຸ້ງເນີ. ອ້າຍນຶກຊື້ມຸ້ງໃຫຍ່ໆໃຫ້ມື້ເດືອນກ່ອນຫັ້ນນະ. ບໍ່ກາງມຸ້ງຊ້ຳເນີ ແມ່ຍ່າ ບໍ່ກາງມຸ້ງ ບໍ່ກາງມຸ້ງຊ້ຳເນີ. ຢ້ານຍຸງດູດນະ. ກາງມຸ້ງບໍ່? ກາງມຸ້ງນອນບໍ່? ແມ່ນແຫຼະ. ເອີ ແມ່ນບໍ່? ນອນບໍ່ກາງມຸ້ງແມ່ນບໍ່? ແມ່ນ. ໂອ້. ກັບແຕ່ນ້ອງໄມ້ບໍ່ນອນທາງ. ຢ້ານເປັນໄຂ້ຍຸງ ອັນຕະລາຍເດ້. ເຈັບ ມັນເມື່ອຍບໍ່? ຈັກຊິຖາມແນວໃດ ນ້ອງໄມ້ບໍ່ ບາງຄຳສັບບໍ່ຮູ້ພາສາລາວ. ໂອ້ຍ ມັນເມື່ອຍບໍ່ນ້ອຍ? ເມື່ອຍຂາບໍ່? ແມ່ນບໍ່? ແມ່ນ. ເອີ ເມື່ອຍຫົວ ປວດຫົວບໍ່? ບໍ່ປວດ ມີແຕ່ເຈັບຄໍແລ້ວກໍເມື່ອຍບໍ່? ໂອ້ ຕີນກໍບວມພີ່ນ້ອງ. ມາໄດ້ບໍ່? ໄດ້. ຊຸມ ລ້າງຕີນກ່ອນ. ເອີ ຢ້ານມັນບໍ່ງາມ. ເອີ ໄປ ໃຫ້ນຶກລາກບໍ່? ບໍ່. ໂອ້ ໄປໂຮງໝໍເນາະ ໄປບໍ່? ບໍ່ໄປ. ຖາມໄປໂຮງໝໍບໍ່ໄປ ແຕ່ວ່າບໍ່ມີປຶ້ມສຳມະໂນຄົວເທື່ອພີ່ນ້ອງເນາະ. ໄປສັກຢາ ຂີ້ດື້ຫັ້ນນະ ໄປສັກກົ້ນນັ້ນ ໃຜຂີ້ດື້ສັກກົ້ນໄດ໋. ໂຄວິດຖາມ ໄປໄໝໄປຫຍັງ? ບໍ່ນຶກຢອກ ຢອກໂຄວິດ ສັກຢາ. ໂອ້ ຂຶ້ນພູແລ້ວ ຂຶ້ນໄດ້ບໍ່ໜ້ອຍ? ຫຶ ຂຶ້ນໄດ້ບໍ່? ໄດ້ຢູ່ບໍ່? ໄດ້. ພຸ້ນ ຍ່າງໄປພຸ້ນເດ້ ໄປຫາເອື້ອຍພຸ້ນ. ອີກຕື່ມ 40 ແມັດ. ສະບາຍດີເອື້ອຍ ມີອັນເຄື່ອງກວດບໍ່? ກວດນ້ອງໄມ້ ຕີນບວມ ເມື່ອຍ ເປັນຕີນບວມ ແລ້ວກໍແບບເມື່ອຍແຂ້ງເມື່ອຍຂານະ ກວດຢູ່ໂຮງໝໍ. ກວດໂຮງໝໍ ໄມ້ບໍ່ໄປອີກວັນນີ້ ຢ້ານເຂັມນະ ໄມ້. ຢ້ານເປັນໄຂ້ຍຸງມາຫຍັງຫັ້ນນະ. ມາໄຂ້ຫຼັງ. ຮະ? ນ້ອງເບົາ ອາການເຈັບດູເປັນຈັ່ງໃດ? ຊົ່ວ. ຮະ? ວ່າເປັນພາສາມົ້ງບັດ. ເຮົາໜຸ່ມ. ເອື້ອຍກໍໃຫ້ໄປກວດຢູ່ໂຮງໝໍແຂວງພີ່ນ້ອງເນາະ ຢູ່ໃນເມືອງພຸ້ນແຫຼະ. ແຕ່ວ່ານ້ອງໃໝ່ນີ້ບໍ່ຕົກລົງໄປ ຕອນນີ້ເຮັດຈັ່ງໃດ? ຄືຕະກີ້ນີ້ກໍມີແຕ່ຊື້ອັນຢາໃຫ້ອັນແມ່ຍ່າຂອງນ້ອງໃໝ່ເນາະ 24,000 ກີບ. ໂດຍ. ແມ່ເຂົາເອົາມາເດ້. ໂດຍ. ບໍ່ມີເງິນຊື້. ຮູ້ວິທີກິນແລ້ວບໍ່? ໂດຍ ຂອບໃຈ ໂດຍ ຂອບໃຈ FC ໂດຍ. ນ້ອງໃໝ່ ໄປບໍ່? ຫຶ? ບໍ່ໄປ. ໄປບໍ່? ໄປກວດຢູ່ນອກຊື່ໆ ບໍ່ແມ່ນຢູ່ແຂວງນະ ບໍ່ແມ່ນກວດຢູ່ໂຮງໝໍໃຫຍ່ ກວດຢູ່ອັນຄລີນິກນະ. ໄປບໍ່? ກວດຢູ່ອັນຫັ້ນນອກຊື່ໆນະ. ເຂົາບໍ່ສັກຢາດອກ ເຂົາແຄ່ໄປເອໂກເບິ່ງຕັບໄຕໄສ້ພຸງອີ່ຫຍັງເຮົານະ. ຢູ່ຂ້າງໃນເຮົານະ ມັນດີຢູ່ບໍ່ຫັ້ນນະ ມັນສະອາດຢູ່ບໍ່ ຫຼືວ່າມັນມີອີ່ຫຍັງ ເຂົາຊິກວດເອໂກເບິ່ງ ຕັບເປັນອີ່ຫຍັງຕ່າງໆຫັ້ນແຫຼະ. ໄປບໍ່ໜ້ອຍ? ຫຶ? ໄປຈັ່ງໃດ? ບໍ່ເອົາຫຼໍ ຂີ່ລົດຫຼໍ. ໝູ່ກໍຊິໄປກູພໍ່ມາໄປ. ຮະ? ໄປກູພໍ່ລະມາໄປເອົາ. ກູພໍ່ລະມາໃຫ້. ດຽວ ໄປກິນເລີຍ. ຢູ່ໃດ? ດຽວ ຢູ່ໃດ? ໄປບໍ່? ບໍ່ໄປ. ນັ້ນ ບໍ່ໄປ. ອ້າຍຢືມລົດເຂົາໄປກໍໄດ້. ອ້າຍຊິພາໄປນະ ເອື້ອຍລີກັບອ້າຍພາໄປ. ໄປບໍ່? ໄປ ມາເມືອກໍເອົາສະຕິເມືອ. ນຶກວ່າກິນຢາພື້ນເມືອງ. ມີຢາອີ່ຫຍັງ? ຢາອັນນັ້ນມີບໍ່? ເອີ້ນໃບອັນ ເອີ້ນວ່າໃບອີ່ຫຍັງ? ໃບອັນຍາວໆ ກໍມາອົບຄາໄວ້ນະ. ໜ້າຈະບໍ່ ຄືບໍ່ມີຕິ ຢູ່ບ້ານນ້ອງໃໝ່. ແລ້ວກໍມັນກໍບໍ່ໄດ້ດອກ. ໄປສັນຍາໄປກວດ. ຫຶ? ເນາະ ສັນຍາໄປກວດຈັ່ງໃດ? ແຕ່ນ້ອງອອກກຳລັງກາຍເດີ ຍ່າງໄປຍ່າງມາເດີ. ເດີນະ. ນີ້ຄືອ້າຍນຶກຊິ ນ້ອງໜ້າຈະໄປບໍ່ໄດ້ນະ ໄປເບິ່ງດິນພີ່ນ້ອງ. ດຽວອ້າຍນຶກຈະໄປຫານາຍບ້ານ ຜູ້ໃຫຍ່ບ້ານ ແລ້ວກໍໄປແທກດິນ ໄປເບິ່ງດິນເປັນຈັ່ງໃດ ຄົບບໍ່ມື້ນີ້ເນາະ. ກຳມະການກວດດິນເດ້ພີ່ນ້ອງເນາະ. ບ່າວນຶກກໍບໍ່ຄ່ອຍຮູ້ປານໃດດອກ ເລື່ອງຊື້ເລື່ອງຂາຍ ເລື່ອງແທກດິນອີ່ຫຍັງຕ່າງໆນະ ບ່າວນຶກກໍບໍ່ຮູ້ ແຕ່ຖາມນາຍບ້ານວ່າມີຈັກຂັ້ນຕອນ. ໂດຍ ຈັກໜ້ອຍ ດຽວລູກຊິໄປຫານາຍບ້ານກ່ອນ. ໂດຍ ເປັນຈັ່ງໃດແນວໃດຈຶ່ງບອກອ້າຍເດີ ໄປໂຮງໝໍເດີ. ສຳລັບຄລິບນີ້ ບ່າວນຶກກັບນ້ອງໃໝ່ຂໍລາພໍ່ແມ່ພີ່ນ້ອງເບິດສູ່ທຸກຄົນໄປກ່ອນເນາະ. ດຽວບ່າວນຶກຂໍຕົວໄປເບິ່ງດິນກ່ອນເນາະ. ນ້ອງໃໝ່ກໍເບິ່ງໄປນອນພັກຜ່ອນ ເປັນຈັ່ງໃດນະ. ບໍ່ຕ້ອງນອນຫຼາຍເດີ ອອກກຳລັງກາຍໄດ້ເດີ. ເອົາບໍ່? ໂອເຄເນາະ. ອ່ະ ສະບາຍດີພີ່ນ້ອງ ໄປ ບາຍບາຍລະ ໄປ ດີໄວ້ເດີ.